ດີນ້ອງນັກຮຽນໝົດທຸກຄົນ. ມື້ນີ້ຊິໄດ້ມາພົບກັບຄູເພັງເນາະ. ສຳລັບຄູເພັງຊິໄດ້ສອນວິຊາພາສາລາວ, ສະນັ້ນເຮົາຊິໄດ້ມາຮຽນວິຊາພາສາລາວນຳກັນເນາະ. ມື້ນີ້ ແລະ ຄູເພັງຢາກແນະນຳໜ້ອຍໜຶ່ງວ່າການຮຽນພາສາລາວຂອງເຮົານີ້ ປ.1/1 ຊິໄດ້ຮຽນໄປໄວກ່ອນ ປ.1/2 ໜ້ອຍໜຶ່ງ, ແຕ່ບໍ່ເປັນຫຍັງ ເຮົາຊິໄດ້ມາຮຽນທວນຄືນນຳຫ້ອງ ປ.1/2 ນຳກັນເລີຍເນາະ, ຄືວ່າເຮົາຊິໄດ້ມາຮຽນຕາມ ປ.1/2 ເລີຍ, ເພາະວ່າເຮົາຮຽນໄປໜ້ອຍໜຶ່ງບໍ່ເປັນຫຍັງ ເພື່ອວ່າເຮົາຈະມາທວນຄືນຄວາມຈຳ. ສະນັ້ນ ມື້ນີ້ເຮົາຊິມາພົບກັນໃນວິຊາພາສາລາວ ຄືມື້ວັນພຸດ ວັນທີ 19 ເດືອນ 11 ພະຈິກ ປີ 2025 ເນາະ, ເຮົາຊິໄດ້ມາຮຽນວິຊາພາສາລາວ ຄືມາຮຽນຕໍ່ບົດທີ 11 ພະຍັນຊະນະ ຄໍ ແລະ ຄໍ ແລະ ສະຫຼະ ເອາະ ອໍ ຕໍ ເນາະ. ສະນັ້ນ ຊົ່ວໂມງທີ່ແລ້ວເຮົາກໍຮຽນຜ່ານມາກັນຫຼາຍໆຂໍ້ແລ້ວ, ຊົ່ວໂມງນີ້ເຮົາຊິມາຮຽນຕໍ່ຂໍ້ທີ 7 ເລີຍເນາະ. ຂໍ້ທີ 7 ຄືວ່າ ອ່ານຟ້ອງສຽງ ແລະ ຜັນສຽງເນາະ. ຂໍ້ນີ້ແມ່ນຄູເພັງຢາກແນະນຳໃຫ້ທຸກຄົນອ່ານຟ້ອງສຽງພະຍັນຊະນະໃສ່ສະຫຼະ ກ່ຽວກັບໂຕ ຄໍ ແລະ ໂຕ ຂໍ້ ເນາະ, ຄືວ່າ ຄໍອູ ຄູ ແມ່ນບໍ່? ນາຍຄູ ຄືວ່າຄູກໍເປັນນາຍຄູ ແມ່ນບໍ່? ຄຳສັບຄູເນາະ. ແລ້ວຕໍ່ໄປ ຂໍ້ເອົາ ເຂົ້າ ໂທເຂົ້າ, ອັນນີ້ຈະເປັນເຂົ້າທີ່ເຮົາກິນທຸກມື້ ເຂົ້າໜົມ ເຂົ້າຕົ້ມ ອີ່ຫຍັງ ແລ້ວແຕ່ມີຄຳວ່າເຂົ້າຢູ່ໃນນັ້ນ ແມ່ນບໍ່? ແຕ່ແມ່ຄູຢາກແນະນຳໜ້ອຍໜຶ່ງ ການຜັນສຽງນີ້ບໍ່ແມ່ນແຕ່ຈະໄດ້ແຕ່ສອງຄຳສັບນີ້, ແຕ່ວ່າ ຄໍຄວາຍ ເຮົາສາມາດໄປຜັນສຽງໃສ່ທຸກໆສະຫຼະໄດ້, ບໍ່ວ່າຈະເປັນສະຫຼະເຄົ້າ ຫຼືວ່າສະຫຼະທີ່ມີຕົວສະກົດໄດ້ທຸກໂຕເລີຍ, ແລ້ວກໍຜັນສຽງໄປຕາມວັນນະຍຸດ ເອກ ໂທ ຕິກ ຕີ ຈັກກະວາ ໄດ້ອີກ ແມ່ນບໍ່? ຄືໃນຄູເວົ້າຢູ່ໃນຫ້ອງທຸກໆຄັ້ງວ່າ ບໍ່ໝາຍຄວາມວ່າຈະໄດ້ແຕ່ສ່ຳນີ້, ມັນໄດ້ຫຼາຍໆຄຳສັບ ແມ່ນບໍ່? ສະນັ້ນ ໃນຄູເພັງຢາກໃຫ້ທຸກຄົນຮຽນອ່ານຟ້ອງສຽງ ຜັນສຽງຫຼາຍໆເນາະ. ທຸກຄົນຕັ້ງໃຈອ່ານແລ້ວກໍໃຫ້ໄດ້ ແມ່ນບໍ່? ຕໍ່ໄປເຮົາຊິໄດ້ມາຮຽນຕໍ່ຂໍ້ທີ 8 ຄືວ່າ ຂໍ້ນີ້ເຮົາຊິໄດ້ອ່ານເລືອກຂຽນສາມຄຳສັບ ແລ້ວແຕ້ມຮູບຕາມຄຳສັບໃດໜຶ່ງ. ຂໍ້ນີ້ເຮົາເຄີຍເວົ້າຢູ່ໃນຫ້ອງຕະຫຼອດແລ້ວແມ່ນບໍ່ ວ່າໃນຄູຊິພາອ່ານຄຳສັບເຫຼົ່ານີ້ໃຫ້ທຸກຄົນອ່ານໄດ້ທຸກໆຄຳສັບ, ແຕ່ວ່າການຂຽນນັ້ນໃຫ້ທຸກຄົນເລືອກຂຽນແຕ່ສາມຄຳສັບ ແລະ ແຕ້ມຮູບໜຶ່ງຄຳສັບ ປະກອບຄຳສັບທີ່ເຮົາຮຽນມາເນາະ. ສະນັ້ນ ໃນຄູເພັງຊິອ່ານໃຫ້ພວກຫຼານຟັງກ່ອນວ່າຄຳສັບນີ້ມັນເວົ້າ ອ່ານວ່າຈັ່ງໃດ ແມ່ນບໍ່? ຕໍ່ ໃນຄູຊິອ່ານໃຫ້ເນາະ. ນີ້ແມ່ນ ຂ້າ ແມ່ນບໍ່? ນີ້ແມ່ນ ຂ້າ ຂ້າ ໄຂ່ ໄຂ້ ຂີ່ ແຄ່ ເຂົ້າໃຈ ໄຂ ຂີ ຄຸ ຄູ ເຄ ຄຳ. ສະນັ້ນ ໃນຄູຢາກໃຫ້ທຸກຄົນອ່ານໃຫ້ໄດ້ແລ້ວກໍເລືອກເອົາແຕ່ສາມຄຳສັບ. ການແຕ້ມຮູບປະກອບຄຳສັບນັ້ນ ໃຫ້ທຸກຄົນແຕ້ມຕາມຈິນຕະນາການຫຍັງກໍໄດ້ທີ່ມັນມີຄຳສັບ. ໃນຄູຊິຍົກຕົວຢ່າງໃຫ້ເບິ່ງຄຳສັບໜຶ່ງເນາະ ຄືວ່າໄຂ່ ແມ່ນບໍ່? ໄຂ່ບໍ່ແມ່ນສາມາດຈະແຕ້ມໄດ້ແຕ່ຮູບໄຂ່ຢ່າງດຽວ ຄືວ່າໄຂ່ຈຽວບໍ ໄຂ່ດາວບໍ ໄຂ່ຕຸນບໍ ໄຂ່ປາບໍ ໄຂ່ຈໍລະເຂ້ບໍ ໄຂ່ກັບແກ້ ໄຂ່ຫຍັງຂອງສັດຕ່າງໆ ອັນນັ້ນແມ່ນສາມາດແຕ້ມໄດ້ໝົດຕາມຈິນຕະນາການຂອງທຸກຄົນເລີຍເນາະ. ຄຳສັບອື່ນຄືກັນ ແຕ້ມຕາມຈິນຕະນາການຂອງພວກຫຼານເຂົ້າໃຈໄດ້ເລີຍເນາະ. ອັນນີ້ແມ່ນຝາກໃຫ້ທຸກຄົນຕັ້ງໃຈແຕ້ມງາມໆ ແລ້ວກໍລະບາຍສີພ້ອມເດີ. ຕໍ່ໄປເຮົາຊິໄດ້ມາຂໍ້ຕໍ່ໄປ. ສຳລັບຂໍ້ທີ 9 ນີ້ ໃນຄູຢາກຝາກເປັນວຽກບ້ານ ກໍແມ່ນວ່າເນາະ ວຽກບ້ານໃຫ້ທຸກຄົນຈັບຄູ່ຕົວອັກສອນໃສ່ກັບຮູບພາບ. ຢູ່ເທິງນີ້ຊິມີຕົວອັກສອນ ຈ ຕ ພ ລ ສ ອ ວ ຂ ຄ ແມ່ນບໍ່? ແລະ ຈະມີສະຫຼະ ໄອ ໄອ ອີ ອິ ອີ ອຸ ອູ ເອ ເອ ແອ ແອ ເອົາ ອຳ ແລະ ໄມ້ເອກ ໄມ້ໂທ. ສະນັ້ນ ເຮົາມາເບິ່ງຮູບພາບເຫຼົ່ານີ້ເລີຍ ວ່າມັນມີຮູບພາບຫຍັງແດ່ ແມ່ນບໍ່? ຍົກຕົວຢ່າງຄືວ່າ ອູ ແມ່ນບໍ່? ຄຳວ່າອູ ຕົວນີ້ແມ່ນອູ ແມ່ນບໍ່? ອູ ຄຳວ່າອູມີໂຕ ອ ແລະ ສະຫຼະອູ. ອ ອູ ອູ ຍັງບໍ່ທັນເປັນອູ ເຮົາຕ້ອງເຕີມໄມ້ເອກໃສ່ເປັນອູ ແມ່ນບໍ່? ໃຫ້ທຸກຄົນຂຽນໃສ່ກ້ອງຮູບພາບນີ້ເປັນຄຳສັບຂອງແຕ່ລະຄຳສັບເນາະ. ຍົກຮູບຕໍ່ໄປ ເຂົ້າ ຂຽນຈັ່ງໃດ? ໃຫ້ທຸກຄົນຂຽນໂດຍຕົນເອງ. ອັນນີ້ແມ່ນເດ ຂຽນຈັ່ງໃດ? ໃຫ້ທຸກຄົນຂຽນໂດຍຕົນເອງ. ອັນນີ້ແມ່ນນາຍຄູ ແມ່ນບໍ່? ຄຳວ່າຄູ ຂຽນຈັ່ງໃດ? ອັນນີ້ແມ່ນລາວກຳລັງຈະເອົາມືແຕະຫົວຂອງລູກ ແມ່ນບໍ່? ຄຳວ່າແຕະ ຂຽນຈັ່ງໃດ? ອັນນີ້ມີຄົນຂີ່ລົດ ຄຳວ່າຂີ່ ຂຽນແບບໃດ? ອັນນີ້ແຄ່ ຂຽນຈັ່ງໃດ? ວີ ແມ່ນບໍ່? ຂຽນຈັ່ງໃດ? ຂຽນໃສ່ແລ້ວ. ອັນນີ້ມີວີອີກ ແຕ່ວ່າເຂົາເຈົ້າພັດໄວໆ ແມ່ນບໍ່? ເຮົາສະແດງວ່າເຮົາຕ້ອງຂຽນວ່າ ວີໄວໆ ກໍໄດ້ ແມ່ນບໍ່? ສຳລັບຂໍ້ນີ້ ໃນຄູເພັງຢາກໃຫ້ທຸກຄົນ ຂຽນແລ້ວຖ່າຍສົ່ງລົງກຸ່ມໃຫ້ນາຍຄູເພັງ ແລະ ຄູມີນາເນາະທຸກຄົນ. ການສົ່ງວຽກບ້ານນີ້ນາຍຄູຊິໄດ້ເກັບກຳເປັນຄະແນນເສີມໃຫ້ກັບພວກຫຼານ ເພື່ອວ່າເພີ່ມເປັນຄະແນນເຂົ້າໃນຄະແນນປະຈຳເດືອນຂອງພວກຫຼານກໍໄດ້. ສະນັ້ນ ຄູເພັງຂໍຝາກໃຫ້ທຸກຄົນຕັ້ງໃຈຮຽນ ແລ້ວກໍສົ່ງວຽກບ້ານຕາມກິດຈະກຳທີ່ນາຍຄູວາງອອກ ເພາະວ່ານາຍຄູເພັງເຊື່ອວ່າທຸກຄົນຢູ່ເຮືອນກໍຕັ້ງໃຈຮຽນ ມີຄວາມດຸໝັ່ນແມ່ນບໍ່? ທຸກຄົນຕັ້ງໃຈເຮັດແລ້ວກໍສົ່ງໃຫ້ຄູເພັງ ແລະ ຄູມີນາໄດ້ບໍ່? ສຳລັບບົດຮຽນຂອງເຮົາກໍມາຮອດນີ້ກໍໝົດແລ້ວເນາະ. ຄູເພັງກໍຂໍຂອບໃຈທຸກຄົນທີ່ຕັ້ງໃຈຮຽນນຳນາຍຄູໝົດທຸກຄົນ ແລະ ກິດຈະກຳທຸກໆກິດຈະກຳເນາະ. ຂໍຂອບໃຈເດີ ບາຍບາຍ.